ໜ່ວຍຮາກຖານຊາວໜຸ່ມໂຮງຮຽນມັດທະຍົມສົມບູນສາລະວັນ ເຜີຍແຜ່ຜົນສຳເລັດມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ແລະ ມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວແຂວງສາລະວັນຄັ້ງທີ 8 ຈັດຂຶ້ນໃນວັນທີ 23 ຕຸລາ 2025 ທີ່ສະໂມສອນໂຮງຮຽນມັດທະຍົມສົມບູນສາລະວັນ ໂດຍການເປັນປະທານຂອງສະຫາຍນາງ ສຸດສາດາ ໄຊຍະສິດ ເລຂາໜ່ວຍຮາກຖານຊາວໜຸ່ມໂຮງຮຽນມັດທະຍົມສົມບູນສາລະວັນ, ໃຫ້ກຽດເຂົ້າຮ່ວມຂອງສະຫາຍ ກອນສົມສຸກ ແກ້ວມະນີວົງຄຳ ເລຂາຄະນະບໍລິຫານງານຊາວໜຸ່ມເມືອງສາລະວັນ, ສະຫາຍ ສູນທອນ ດວງປັນຍາ ຮອງຜູ້ອຳນວຍການໂຮງຮຽນມັດທະຍົມສົມບູນສາລະວັນ, ມີຄູອາຈານ ພ້ອມດ້ວຍນ້ອງນ້ອຍເຍົາວະຊົນ ແລະ ຊາວໜຸ່ມພາຍໃນໂຮງຮຽນເຂົ້າຮ່ວມ. ສະຫາຍນາງ ສຸດສາດາ ໄຊຍະສິດ ເລຂາໜ່ວຍຮາກຖານຊາວໜຸ່ມໂຮງຮຽນມັດທະຍົມສົມບູນສາລະວັນ ໄດ້ຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນຊາວໜຸ່ມສີ່ບຸກ ແລະ ຂໍ້ແຂ່ງຂັນກອງເຍົາວະຊົນສາມດີ ຂອງໜ່ວຍຮາກຖານຊາວໜຸ່ມໂຮງຮຽນມັດທະຍົມສົມບູນສາລະວັນ ປະຈຳປີ 2025. ພາຍໃນໂຮງຮຽນມີສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ທັງໝົດ 370 ສະຫາຍ, ຍິງ 240 ກວ່າສະຫາຍ. ສະມາຊິກເຍົາວະຊົນທັນວາທັງໝົດ 340 ກວ່າຄົນ, ຍິງ 320 ກວ່າຄົນ, ແບ່ງອອກເປັນສາມກອງ 20 ໝວດ 60 ໝູ່. ໃນໄລຍະໜຶ່ງປີຜ່ານມາ, ຄະນະໜ່ວຍຮາກຖານຊາວໜຸ່ມໄດ້ເອົາໃຈໃສ່ການສຶກສາອົບຮົມການເມືອງແນວຄິດ ຕິດພັນກັບການພັດທະນາ, ການປັບປຸງການຈັດຕັ້ງ, ໄດ້ຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ, ສາມດີສີ່ຮູ້ຂອງເຍົາວະຊົນທັນວາ. ຕີລາຄາຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກ ຄື ບຸກທາງດ້ານແນວຄິດ, ບຸກດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນ, ບຸກດ້ານວຽກງານການຈັດຕັ້ງ, ບຸກດ້ານວິຊາຊີບ ແລະ ສ້າງວຽກເຮັດງານທຳ. ຜ່ານການເຄື່ອນໄຫວວຽກງານດັ່ງກ່າວ ເຮັດໃຫ້ສາມາດຈັດປະເພດສະມາຊິກຊາວໜຸ່ມພາຍໃນໜ່ວຍ ເປັນຕົ້ນ ສະມາຊິກຊາວໜຸ່ມປະເພດດີເດັ່ນ ມີ 280 ສະຫາຍ, ຍິງ 220 ກວ່າສະຫາຍ. ສະມາຊິກຊາວໜຸ່ມປະເພດດີ ມີ 70 ສະຫາຍ, ຍິງ 17 ສະຫາຍ. ສະມາຊິກຊາວໜຸ່ມປະເພດກາງ ມີ 20 ສະຫາຍ, ຍິງໜຶ່ງສະຫາຍ. ຕີລາຄາແຕ່ລະດ້ານສາມາດປະຕິບັດໄດ້ ບຸກດ້ານແນວຄິດ 95%, ບຸກດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນ 100%, ບຸກດ້ານວຽກງານການຈັດຕັ້ງ 90%, ດ້ານວິຊາຊີບ ແລະ ສ້າງວຽກເຮັດງານທຳ 85%. ຕີລາຄາຜົນການປະເມີນສາມດີສີ່ຮູ້ຂອງກອງເຍົາວະຊົນທັນວາ ເປັນຕົ້ນແມ່ນ ຮ່ຳຮຽນດີ, ພະນັກງານຄູອາຈານໄດ້ເອົາໃຈໃສ່ສິດສອນຄວາມຮູ້ໃຫ້ແກ່ນັກຮຽນ, ນ້ອງນ້ອຍເຍົາວະຊົນຕັ້ງໃຈສຶກສາຮ່ຳຮຽນ, ສອບເສັງຈົບຊັ້ນ ມ.4 ແລະ ມ.7 ບັນລຸໄດ້ 100%. ນັກຮຽນທີ່ສອບເສັງໄດ້ຄະແນນ 7 ຂຶ້ນໄປ ມີຈຳນວນຫຼາຍນ້ອງ, ສາມາດຕີລາຄາໃນດ້ານນີ້ໄດ້ 100%. ເຍົາວະຊົນເຂົ້າສອບເສັງນັກຮຽນເກັ່ງຂັ້ນເມືອງ, ຂັ້ນແຂວງ ສາມາດຍາດໄດ້ອັນດັບທີ 1 ມີສອງຄົນ, ຍິງສອງຄົນ, ທັງເປັນຕົວແທນຂອງແຂວງໄປສອບເສັງນັກຮຽນເກັ່ງລະດັບຊາດ. ສາມັກຄີດີ, ອະນາໄມດີ, ອະນາໄມຕາມສາຍທາງຂອງເທດສະບານເມືອງ, ຮັບໃຊ້ວັນສຳຄັນຕ່າງໆຂອງຊາດ ຈຳນວນສອງຄັ້ງ ມີ 1,100 ກວ່າຄົນ, ຍິງ 700 ກວ່າຄົນ ແລະ ວຽກງານອື່ນໆກໍມີຜົນສຳເລັດ. ຈາກນັ້ນກໍໄດ້ຮັບຟັງການຜ່ານມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ແລະ ມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວແຂວງສາລະວັນຄັ້ງທີ 8 ປະກອບຄຳຄິດເຫັນ ແລະ ໄດ້ມີການຖາມຕອບວິທະຍາສາດ, ຄວາມຮູ້ຮອບຕົວ ແລະ ມອບຂອງຂວັນໃຫ້ນັກຮຽນຕື່ມອີກ.